ນີ້ແຫຼະວັດບ້ານກະ ແຕ່ວ່າຍັງແຕ່ໂຕນີ້ເພິ່ນທັນໄດ້ເຮັດໃໝ່. ອັນນີ້ໃໝ່ແລ້ວ ສະໄໝທີ່ຂ້ອຍເລີ່ມເຮັດຢູທູບໃໝ່ກໍຍັງບໍ່ມີເລີຍ. ອ່ະ ຈັບເລີຍ ສິລະວັດ. ອຶບ ປາດໂທ້ ເຕັມ. ເພິ່ນຕັ້ງບາດໄວ້ ບໍ່ໄດ້ບິນທະບາດເດ້ເນາະ. ຕັ້ງບາດໄວ້ ແລ້ວກະພໍເພິ່ນຊິເທດກ່ອນ ແລ້ວກະນັ້ນຫຼັງ. ອ່ະ ໄດ້ມາ ມາເລີຍ ບ່າວໂກ ເອົາລົງ ເອົາ ຊຸດອັນນີ້. ຂໍນ້ອມຖວາຍຊົມຍິນດີວັດຕະການ ຂໍພະເຈົ້າລັດຕະນະເທດ ຂໍພະເຈົ້າທັງຫຼາຍເຫຼົ່ານີ້ ປິດໄປ. ໄມ່ມີບໍ່? ບໍ່ມີເນາະ ໂຕນີ້ບໍ່ມີ. ສະບາຍດີ. ໂຕນີ້ບໍ່ມີ. ອ່ະ ພີ່ນ້ອງເອີຍເນາະ ເປີດພາບມາກະນີ້ແຫຼະ ຕໍ່ຈາກຄລິບທີ່ແລ້ວ ເຮົາກະຊິລົງໄປວັດກ່ອນບາດນີ້ ເພາະວ່າທັງຖາມທັງບ່າວນົງນະ ຫາກະທັນໄດ້ອອກມາ ຫາກະອອກມາແຕ່ບ້ານພັກ ເພື່ອຊິຮອດພີ້ມັນກໍປະມານສັກເຄິ່ງຊົ່ວໂມງພຸ້ນແຫຼະເນາະ ກໍຢ້ານສວຍແຫຼະ ຢ້ານບໍ່ທັນ. ເຮົາຊິໄປໃສ່ບາດກ່ອນພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ດຽວໃຫ້ເພິ່ນຕາມໄປວັດພຸ້ນແຫຼະ ນ້ອງເມກຈັກຢູ່ ດຽວໃຫ້ມາກັບນ້ອງເມກພີ່ນ້ອງເອີຍເນາະ. ໃຫ້ເພິ່ນມາໃສ່ບາດມື້ນີ້ ເພາະວ່າວັນສິນວັນພະໃຫຍ່ ກໍເລີຍໃຫ້ເພິ່ນມາໃສ່ບາດນຳ ໃຫ້ສາວໃບເຟີນຕຽມເຄື່ອງຂອງໃຫ້ພີ່ນ້ອງເອີຍ. ສະບາຍດີເນາະ. ໃຊ່ ນົບງາມຢາກໄປນຳຢູ່ຈ້າ ຈ້າ ໂອເຄ ໂອ້ ຍອມເບິດ ເຮັດແນວໃດກໍຢາກໄປ ບໍ່ລູກ. ທຸດຈ້າໃຫ້ຕູ້ເບິ່ງດູ ຈ້າໃຫ້ຕູ້ເບິ່ງດູລູກ ຈ້າ ເຮີ້ຍ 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 ຢາກໄປບໍ່ ຈະຂີ່ລົດບໍ່ລູກບໍ່? ໂອ້ ພີ່ນ້ອງເອີຍ ເວົ້າເລື່ອງຂີ່ລົດນີ້ມັງ ເອົາ ເອີຍ ກິບບໍ່ດຶງເດີ ຈັກໜ້ອຍ ຈັກໜ້ອຍລູກ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍ. ຈັ່ງໄປແລ້ວ ຈັ່ງໄປແລ້ວ ຈັ່ງໄປ. ສັກຄູ່ ສັກຄູ່ ສັກຄູ່. ໄປ ໄປ ບາຍບາຍຕູ້ໄປ ມາບາຍບາຍຕູ້ໄປ ບາຍບາຍ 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 ຈຸບ ຈຸບ ຈຸບ. ອ່ະ ຕົກເດີ ໃຫ້ບາຍບາຍດູ ບາຍບາຍຕູ້ເອີຍ ໃຫ້ບາຍບາຍ. ເອີ ໂອ້ ຈຸບພ້ອມ ຈຸບພ້ອມ. ໄປ ໄປ ຂຶ້ນກັບແມ່ໄປ ພັງນະ ໄປ. ເດີ ໄດ້ໄປບໍ່ຄົນນ້ອຍໆນີ້? ໂອ້ ໂອ້ ມີຕີນຂ້ອຍ ມີຕີນ. ໂອ້ ແລ້ວເພິ່ນເກັບບາດແລ້ວເນາະເຈນ. ເຮົານີ້ຊິທັນຢູ່. ເອີ ເຮົານະທັນ ເພາະວ່າຄົນມັນຫຼາຍເນາະ. ມັນອັນນັ້ນນະພີ່ນ້ອງເອີຍ ຊາຍລຳພັງບ່າວນຸ່ງເອງກໍຊິນັ້ນຢູ່ ຫຼາຍຄົນເດ້ ໄວລຸ້ນເພິ່ນ. ບ່າວເຈັບນີ້ກໍສາຍສວຍຄືກັນກັບບ່າວຕຽງນີ້ແຫຼະ ນອນເດິກເດ້. ບ່າວໂກກໍສາຍເດິກ ແຕ່ບ່າວນຸ່ງນະນອນຕື່ນເດິກລຸກເຊົ້າຢູ່ ຖ້າໝູ່ບາດ. ໄປ ໃສ່ກ່ອນນັ້ນແຫຼະ. ແມ່ນ ແມ່ນ ຊິແມ່ນນີ້ ເມື່ອຕຸຈາບໍ່ກິນແມ່ນເດ້. ແມ່ ໄປ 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 ຊ່ອງຢູທູບກໍປິວແລ້ວພີ່ນ້ອງ ສອງຊ່ອງເບິດເລີຍ. ຈົບຂ່າວບາດນີ້ ຫາເງິນຊິເດ້ ຊື້ນົມໃຫ້ລູກບາດນີ້ ຍາກແລ້ວບາດນີ້. ຈັກເປັນຫຍັງພິຍາແລ້ວພີ່ນ້ອງເອີຍ ເປັນຫຍັງບາດນີ້ ເລີ່ມຊ່ອງດຽວນັ້ນ ສອງຊ່ອງນັ້ນນະ ເລີ່ມຕົ້ນໃໝ່ເລີຍທຸກຢ່າງ. ຈັກຄວາມເວົ້າບາດນີ້ ເປັນເນາະພີ່ນ້ອງເອີຍ. ເປັນກໍໄດ້ ເອົາໄປຕຽງເດີ ຊຸໆ ສູ້ໆລູກ ສູ້ໆລູກ ສູ້ໆ ຫົວຕຽງເນາະ ສູ້ໆ. ຕັ້ງຊ່ອງໃໝ່ກໍແມ່ນຢູ່ພີ່ນ້ອງ ເພື່ອຊິ ໂອ້ ບໍ່ງ່າຍ ເພື່ອຊິຜ່ານນັ້ນຜ່ານນີ້ ເພື່ອຊິຜ່ານກົດ ແລ້ວກໍມັນຊິໄດ້ເງິນເລີຍນະ ມັນຊິໄດ້ເງິນເລີຍ ມັນຕ້ອງລໍພິນລໍເພິ່ນລໍຫຍັງອີກ ຫຼາຍຢ່າງ ແຕ່ເຮົາກໍຕ້ອງໃຊ້ເງິນຄູ່ມື້ບາດນີ້ ເຮັດຈັ່ງໃດ ລາຍຈ່າຍມາຖ້ວມຫົວບາດນີ້ ຄ່າໄຟບໍ່ມາກີ້ນີ້ ແນ່ 3 ລ້ານປາຍ ຄ່າໄຟນີ້ ແຕ່ຄຸມເວົ້າຄຸມວ່າ ໂອ້ຍ ເປັນທັງສອງເນາະ ບັດສອງ ແລ້ວມັນຊິຫາໄລ່ປິດເບິດຫັ້ນນະ ເບິ່ງລະຊົງລະ ເພາະວ່າເພິ່ນເອົາ AI ຫາກໍເອົາກວດຕວດສອບປີນີ້ເດ້ ໄລ່ຊ່ອງໃດທັນໄດ້ໂດນກໍແມ່ນວ່າມັນທັນໄດ້ຮອດນະ ແຕ່ຊ່ອງໃຫຍ່ໆ ຖ່າຍຫຼາຍໆນີ້ ມັນກໍບໍ່ຢາກລອດແຫຼະສ່ວນຫຼາຍ ຖ້າຖ່າຍຊ່ອງໃດ ຖ່າຍແຕ່ຜູ້ໃຫຍ່ ເວົ້າ ນັ່ງເວົ້າ ຫຼືຊ່ອງນັ່ງເວົ້ານັ່ງຫຍັງໄປຊື່ນັ້ນໄດ້ຢູ່ ເພາະວ່າມັນບໍ່ໄດ້ກ່ຽວເດັກນ້ອຍນີ້ ມັນຫາຍາກກວ່ານີ້ເນາະ ເຮົາຊິໄປນັ່ງເວົ້າ ໃຜຊິເບິ່ງເຈົ້າ ນີ້ກໍເຮົາໜ້າດູໆເດ້ ໃຜຊິຢາກເບິ່ງເຈົ້າ ເຮົາບັດແນວຊ່ວຍເຫຼືອເດ້ ເຮົາກະເນັ້ນຊ່ວຍເຫຼືອຜູ້ເຖົ້າເດັກນ້ອຍ ຖ້າບໍ່ຖ່າຍເດັກນ້ອຍກໍຕະກີ້ຖ່າຍໄປ ກໍຍາກຢູ່ ຕາມໄປຕາມເວນຕາມກຳເຮັດໄດ້ ບໍ່ໄໝ ມາເຈນ ຕົ້ນເດືອນມານີ້ກະຄ້າງຮຽນລູກ ນັ້ນແຫຼະ ລູກ ສຳລັບປີແລ້ວລາຍຈ່າຍ ສອງຫຼັກວັດປິວຕິເຈນ ເອີ ລ້ຽງປາລ້ຽງທ້ອງດ້ວຍຊ່ອງຢູທູບບໍ່ ຫຍັງເດ້ມາບັດນີ້ ໄປ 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 ພີ່ນ້ອງເອີຍ ລົງໄປໃສ່ບາດກ່ອນ ເຮົາລົງໄປກ່ອນລະ ໃສ່ກ່ອນລະ ທັນບໍ່ທັນກໍຈັ່ງວ່າກັນ ທາງນັ້ນ ພີ່ນ້ອງເອີຍ ແຕ່ບອກເວລາຢູ່ ແຕ່ວ່າກະໂທສົ່ງມາຖາມ ກໍແຕ່ 7 ໂມງພຸ້ນແຫຼະ ວ່າກຳລັງຊິອອກໄປເດີ ແລ້ວກໍຈັກຕິດຂັດແບບໃດຈັ່ງໃດ ໄປ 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 ທາງຄອນກຣີດນະ ກໍໄດ້ເຄິ່ງໜຶ່ງ ແລ້ວກໍຮອດນີ້ ປີໜ້າກໍຕໍ່ໄປອີກ ພີ່ນ້ອງ ບາດນີ້ ມາ ມາ ເອົ້າ ຈັກເບິດ ຈ້າ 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 ແລ້ວກໍວ່າຈ້າແລ້ວ ບໍ່ເຫັນທຸຈ້າເທດແລ້ວ ໂຕຊິແປກອີກແລ້ວ ໄດ້ດອກ ໄດ້ ໄປ ໜ້ອຍ ໄດ້ໜ້ອຍ ຢູ່ໃສວັດນະລູກ? ຢູ່ໃສ? ວັດຢູ່ໃສລູກລະ? ເອົາໄປ ເອົາໄປ ທັນໄດ້ຮອດລູກ ທັນໄດ້ຮອດ ແມ່ນກໍເດີກເທື່ອ ເດີກແທ້ເຈ້ນ້ອຍກໍ ເຈ້ນ້ອຍກໍບໍ່ແປຈັກອັນນີ້ ໃສ່ເສື້ອປ້າປ້າ ອ້າຍ ໄມ່ໄດ້ປ້າປ້າໃຫ້ໃສ່ຄູ່ກັນ ໄປ ພີ່ນ້ອງເນາະ ໄປ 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 ຍັງຢູ່ ຍັງຢືນໃສ່ຢູ່ ໄວເດີເນາະ ແມ່ນ ເພາະວ່າຄົນບໍ່ຫຼາຍເດ້ ເອີຍ ລົດ ລົດ ຢືນຫຼັບຕາເສີຍ ສະມາທິບໍ່? ເປັນ ຢ້ານງູນະ ຂຶ້ນໄປທາງໃດມັນໃກ້ ຂ້າງນີ້ກໍໄດ້ ຂ້າງໂນ້ນກໍໄດ້ ຮະ ຂ້າງພຸ້ນກໍໄດ້ ໄປລູກໄປ ເອີຍເຊີນະ ເອີຍເຊີນ ເອີຍອິນເຕີ ເອີຍຈຸ ໄປ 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 ຍັງທັນຢູ່ບໍ່? ໂອ້ ທັນຢູ່ ທັນຢູ່ ພີ່ນ້ອງເອີຍ ເກືອບບໍ່ທັນ. ໃສ່ເບິດແລ້ວບໍ່? ແລ້ວ ແລ້ວ ແລ້ວ. ເກືອບໄມ່ທັນ ເກືອບໄມ່ທັນ ຄົນສາຍ ຄົນສວຍ. ທັນຢູ່ພີ່ນ້ອງເອີຍ ຮອດແລ້ວວັດເນາະ. ຢ້ານບໍ່? ສ່ວນຫຼາຍເພິ່ນຊິໃສ່ແບບນີ້ພີ່ນ້ອງເອີຍເນາະ ເພິ່ນຊິນັ່ງໃສ່ຢູ່ເທິງ ເພາະວ່າມັນຊິຕ່າງກັບຢູ່ຝັ່ງໄທ ແລ້ວເພິ່ນຊິຍ່າງໄປ ອັນນີ້ເພິ່ນຊິນັ່ງຢູ່ເທິງຫົວແຈກ ປະມານນີ້ແຫຼະເນາະ. ແຕ່ເຮົາກໍ ເພິ່ນຕັ້ງບາດໄວ້ຢູ່ເທິງພຸ້ນ ເພິ່ນເທດ ເທດແລ້ວກະແລ້ວພີ່ນ້ອງເນາະ. ບໍ່ມາ. ຖາມປ້າໄປ ປ້າໃຊ້ແລ້ວແຫຼະ. ປ້າຕາແມ່ຕູ້ລົງມາເບິດເລີຍເນາະ. ໂດຍ ແລ້ວແລ້ວບໍ່? ໂດຍ ສະບາຍດີ. ບອກວ່າ ບອກປ້າວ່າໃຫ້ອັນ ຊິວ່າເພິ່ນຈະເກັບບາດເລີຍ ເກັບບາດເລີຍ. ຖ້າທີມງານຢາກມາໃສ່ນຳ ກໍເລີຍວ່າຖ້າເພິ່ນ ກໍເລີຍສວຍ ຍັງບໍ່ມາຢູ່ ຍະ ມາຢູ່ ແຕ່ຈັກຊິທັນບໍ່ທັນແຫຼະ. ທັນຢູ່ດອກ ຜູ້ໃສ່ຜູ້ບໍ່ພີ່ນ້ອງ. ໄປ ບໍ່ທັນກະກັບມາກິນ ເທົ່ານັ້ນແຫຼະ. ຖວາຍນຳຫຼັງເອົາເນາະ. ໄປ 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 ສອງຄົນພີ່ນ້ອງເອີຍເນາະ. ທີມງານບໍ່ໄດ້ມາ ມາຍັງບໍ່ຮອດ. ກໍດີຄືກັນ ມາແລ້ວກໍໃສ່ເລີຍ. ໂອ້ ແລ້ວບໍ່? ຮະ? ແລ້ວລະ ຮຽບຮ້ອຍລະ. ໂດຍ ໂດຍ ພີ່ນ້ອງເອີຍ ຖ້າລໍຂຶ້ນໃສ່ ຕຽມມາໄວ້ໃຫ້ຢູ່ ແຕ່ວ່າເພິ່ນທັນໄດ້ມາເນາະ. ດຽວຈະເອົາໂຕນີ້ໄປໃສ່ ມາປ່ຽນຕາໃຫ້ລາວນະ. ຕຽມມາໃຫ້ຮຽບຮ້ອຍພີ່ນ້ອງເນາະ ມີທັງຜ້າແພ ແລ້ວກະຂອງໃສ່ບາດທຸກຢ່າງຫັ້ນແຫຼະ ຕຽມມາຮຽບຮ້ອຍ ແຕ່ວ່າຍັງບໍ່ມາພີ່ນ້ອງເອີຍ. ຈັກຊິທັນຫຼືບໍ່ ຖ້າບໍ່ທັນກໍແມ່ນຖວາຍເອົາເນາະ ປະມານນີ້ແຫຼະ. ນີ້ແຫຼະພີ່ນ້ອງເອີຍ ວັດກະດັ້ງເດີມ ຕັ້ງແຕ່ຄາວບໍ່ຕຽງຍັງນ້ອຍໆ ກະຍັງອັນເກົ່າ ໂຕສາລານີ້ ແຕ່ວ່າໂຕສິມນີ້ເຮັດໃໝ່ ແລ້ວກະເຮັດໃໝ່ຫຼາຍຢ່າງຢູ່ພີ່ນ້ອງເອີຍ. ແລ້ວກະກຸຕິເນາະ ກຸຕິກະເຮັດໃໝ່ ແຕ່ວ່າໂຕນີ້ນີ້ຍັງອັນເກົ່າ ຍັງບໍ່ມີເຈົ້າພາບເຈົ້າສັດທາເຮັດ ແຕ່ເພິ່ນກະກຳລັງຊິອັນນ່າ ລະດົມກັນເຮັດຢູ່ ເພາະວ່າຫຼັງຄາມັນໄປເບິດແຫຼະພີ່ນ້ອງເອີຍ ເບິ່ງຜຸພັງເບິດແຫຼະ ກະຊິເຮັດໃໝ່ເອົາເປັນດິນແບບນັ້ນເນາະ. ແຕ່ວ່າກະຍັງເກັບເງິນເກັບຄຳຢູ່ພຸ້ນພີ່ນ້ອງເອີຍ ເພາະວ່າໂຕນີ້ກະເຮັດໃໝ່ ຫາກະແລ້ວໃໝ່ໆ ພີ່ນ້ອງ ເບິດໄປ 2 ລ້ານກວ່າບາດພຸ້ນເດ້ ນີ້ກະພີ່ນ້ອງເນາະ ເພື່ອຕົກແຕ່ງລວດລາຍນູ້ນນີ້ນັ້ນ ກະເຕີບໜຶ່ງຢູ່. ໄປ ໃສ່ແມ່ນບໍ່? ບໍ່ໄດ້ແໜ້ນຢູ່ເນາະ. ນັ້ນແຫຼະ ຖ້າໝູ່ມາ ຈັກຊິທັນບໍ່ທັນລະ ແຕ່ງໃຫ້ເພິ່ນ. ບໍ່ ກໍໄດ້ ຖ້າບໍ່ມາຈັກເທື່ອກໍໄດ້ລົງມາກ່ອນ ຢ້ານບໍ່ທັນ ຢ້ານເພິ່ນເກັບບາດກ່ອນ. ເພິ່ນພັກຢູ່ເຊໂນນະ ໝູ່ມາແຕ່ປາກເຊ ກໍເລີຍໃສ່ບາດນຳ. ກໍໃສ່ບາດນັ້ນແຫຼະ ມາໃສ່ບາດແລ້ວ ກໍມັນຊິທັນ. ໄປແລ້ວ ໄປ ຫຼືວ່າໃຫ້ບາງກ່ອນບໍ? ຍັງຫຼາຍຢູ່ ໄປແລ້ວ ໃສ່ແລ້ວກໍໄປ ເພິ່ນມາໄດ້ໃສ່ນຳຫຼັງ. ໂອ້ ພີ່ນ້ອງເອີຍ ພໍແລ້ວ ນີ້ຈັກຊ້າ. ຫາຊື້ຊຸດບໍ່? ຍັງທັນຢູ່ ສະບາຍດີ. ວ່າ ແຕ່ພໍຍັງຊ້າແລ້ວ ໄປຫາຊື້ຊຸດອັນນີ້. ໂອ້ຍ ກໍເວົ້າຢູ່. ໂອ້ໂທ້ ສະບາຍດີ ສະບາຍດີ ພີ່ນ້ອງເອີຍ. ໂອ້ ທ່ານໂກ ເລິກແທ້. ລາວອະ ໂອ້ໂທ້ ໂອ້ຍ ຕື່ນແຕ່ 5 ໂມງພຸ້ນເດ້ ໄປຊື້ຂອງໃໝ່. 5 ໂມງ 6 ໂມງແຫຼະ. ດຽວພໍໜຶ່ງໂທ ກໍວ່າຢູ່. ໄປຊື້ເຄື່ອງຊ້ຳເຮົານະ. ຮະ ເປັນຫຍັງ ເປັນຫຍັງ ໄດ້ເບິດ. ບໍ່ທັນເນາະ. ມື້ອື່ນຈັ່ງວ່າກັນໃໝ່ກໍໄດ້ ເພາະວ່າມື້ອື່ນຍັງຊິໄປຖວາຍກຸດຈັ່ງ. ນີ້ໃສ່ບາດທຳມະດາເຮົານີ້ກໍໄດ້ ໄປ. ພີ່ນ້ອງເອີຍ ເຂົາໃສ່ແລ້ວບໍ່? ຮະ ໃສ່ແລ້ວ ແຕ່ເພິ່ນເທດມັນຫຍັງແລ້ວຮຽບຮ້ອຍແລ້ວ. ແຕ່ບໍ່ທັນ ເກືອບ ນີ້ ບໍ່ ນີ້ແຫຼະ ບອກກັນສິລິວັດເດ້ ຢ່າຟ້າວເກັບບາດເດີ ຖ້າເປັນພີ່ນ້ອງກັນເດ້ ຢ່າຟ້າວ ຢ້ານເພິ່ນເອົາບາດໄປເກັບກ່ອນເລີຍ ບໍ່ໄດ້ໃສ່. ໂອ້ຍ ໄວເຕີບແລ້ວ. ຖືວ່າໄວເຕີບແລ້ວເນາະ. ໄປ ໄປ ໄປ. ເອົານົມໃສ່ຕວດເລີຍ. ຮະ ເອົາແມ່ ແມ່ ແມ່ ອ່ະ ໂກ ອັນນີ້ ອັນນີ້ ເອົາໄວ້ໃນລົດພຸ້ນກໍໄດ້. ເອົາ ໃຫ້ໃຜ? ຄືບໍ່? ໂອ້ ຄັກເນາະ ໄດ້ເລື່ອງ ໄດ້ເລື່ອງ. ໄດ້ເລື່ອງເລີຍ. ເຂົາບອກໃສ່ ໃຜກໍຕື່ນມັນ 7 ໂມງຫາວ່າກັນເລີຍ. 6 ໂມງແລ້ວເຂົາຕື່ນ ອາບນ້ຳເດ້. ໄດ້ຍິນເພິ່ນເທດຕໍ່ຢູ່. ຫ້ວຍ ໄປແລ້ວບໍ່? ຮະ ທາງບ້ານຂ້ອຍນີ້ 10 ໂມງແລ້ວ. ເອົາ ກໍເພື່ອນັ້ນເພື່ອນີ້ກໍ 9 ໂມງແລ້ວເດ້ນີ້ ຊິຮອດ 9 ໂມງແລ້ວເດ້ນີ້. 9 ໂມງກໍເທດແລ້ວ ຍັງເທດຢູ່. ເຮົາໂທຫານີ້ເດ້ ອ້າຍໄປໂທຫາຫຼານເຈົ້າ ໄປແລ້ວ. ໃຜ? ຫຼວງຕາ. ເຮົາບໍ່ໄດ້ຕື່ນແລ້ວກໍ ເຮົາໄປເລີຍ. ພາບໍ່ໂກຍັງອາບຢູ່. ອາບບໍ່ຈັນເດີ ຄັນໄປເລີຍ. ເພື່ອແຕ່ງຫຼໍ່ເນາະ. ໂພດໂພ ໂພດເກີນ. ຂ້ອຍນອນຊົ່ວໂມງໜຶ່ງ. ມາ ສະແຄບບາດໜຶ່ງ ມາ ສະແຄບ ສະແຄບມາ ສະແຄບ. ສະບາຍດີເດີ ໄດ້ໃຫ້ປ້າສະແຄບໃຫ້ກໍໄດ້. ໃຫ້ລາວຖ່າຍໃຫ້ ຮະ. ພາຜູ້ບ່າວລາວໃຕ້ມາໃສ່ບາດຢູ່ສະຫວັນນະເຂດ ພີ່ນ້ອງເນາະ. ນີ້ແຫຼະວັດບ້ານກະ ແຕ່ວ່າຍັງແຕ່ໂຕນີ້ເພິ່ນທັນໄດ້ເຮັດໃໝ່. ອັນນີ້ໃໝ່ແລ້ວ ສະໄໝທີ່ຂ້ອຍເລີ່ມເຮັດຢູທູບໃໝ່ກໍຍັງບໍ່ມີຊັ້ນ ແຕ່ວ່າລະດົມກັນເຮັດ ອັນນີ້ກໍແມ່ນເບິດ ທັງຊິມທັງຫຍັງ ອັນນີ້ແຫຼະ. ໄປ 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 ພີ່ນ້ອງເອີຍ ໂທດເດີ ໂທດເດີ. ສ່ທາງນີ້ເນາະ. ໂທດເດີ ສິລະວັດ ມາ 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 ຜູ້ຊາຍມາໃສ່ພີ້ກໍໄດ້ ມາ. ຖົງໜຶ່ງກໍເຕັມບາດ. ຈັບເລີຍ ສິລະວັດ. ອຶບ ປາດໂທ້ ເຕັມ. ອຶບ ອຶບ. ຕົວນີ້ກໍໄດ້. ພີ່ນ້ອງເອີຍ ກໍໃສ່ຊິປະມານນີ້ແຫຼະເນາະ. ເພິ່ນຕັ້ງບາດໄວ້ ບໍ່ໄດ້ບິນທະບາດເດ້ພີ່ນ້ອງເນາະ. ຕັ້ງບາດໄວ້ ແລ້ວກໍ ໃສ່ເລີຍນີ້ເນາະ. ໂທ້ ເອົາ ອັນນ່າ ເຮົາຈະເອົາທຽນມາຖວາຍຍັງທັນຢູ່ບໍ່? ຖວາຍມາ ເອົາ ຖວາຍເລີຍເນາະ ຫຼືວ່າແລ້ວແລ້ວບໍ່? ໂອເຄ ອັນນ່າ ລົງໄປເອົາທຽນກັບອັນນ່າ ນັ້ນຢູ່ໃນລົດນີ້ໂກ ທຽນກັບອັນນັ້ນນະ ເອົາມາ. ດຽວຂ້ອຍລົງໄປເອົາກໍໄດ້ ແປັບໜຶ່ງເດີພີ່ນ້ອງ. ດຽວເອົາທຽນກັບຊຸດສັງຄະທານ ພີ່ນ້ອງເນາະ ມາຖວາຍກ່ອນ. ໄດ້ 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 ພໍດີທັນເຄິ່ງໜຶ່ງ ເຄິ່ງ ພໍເພິ່ນຊິເທດກ່ອນ ແລ້ວກະນັ້ນຫຼັງ. ໄດ້ ມາ ມາເລີຍ ບ່າວໂກ ເອົາລົງ ເອົາຊຸດອັນນີ້ ສັງຄະທານສອງຊຸດ ແລ້ວກະທຽນ ທຽນສອງຄູ່. ອຶບ ໂອເຄ ໂດຍຂອງເຮົາເບິດ. ມາ ຄື ຊິແມ່ ມາ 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 ຄືຢູ່ ຄືຢູ່ ພີ່ນ້ອງເອີຍ. ຮະ ມັນບໍ່ ຈັກປີແລ້ວວັດນີ້? ຫຶ? ຈັກປີແລ້ວ? ຂ້ອຍເກີດມາແລ້ວເຫັນໂລດເນາະ. ຈັກປີລະ? ໂອ້ ແຕ່ກ່ອນນະຊິເປັນຫຼັງໄມ້ເດ້ ໄມ້ແປ້ນ ໄມ້ແປ້ນຊ້ອນກັນ. ແຕ່ວັນນີ້ເພິ່ນເລີກອອກສັງກະສີ ແຕ່ວ່າກໍມີແຜນທີ່ເຮັດໃໝ່ເບິດເລີຍ. ປະຕັງ ໂພຊະນາປາຊະນັງ ພິທາພິທັງ ກະປາໂລຄັງ ກະໂລຄະຍາທະນັງ ວັດຕາມິ ມະຫາລາພະເຍ ອາຊະມຸນລະໂຫ ອິທາທານັງ ອະລັງໂກໂຫມິ ນິບພານະປັດຈະໂຍໂຫຕຸ ນິບພານັງ ປະລະມັງສຸຂັງ ພວກເຮົາທັງຫຼາຍໄດ້ທຳບຸນມາໃນວັນນີ້ ຂໍໃຫ້ຮອດໃຫ້ເຖິງ ສັບພະສັດທັງຫຼາຍ ເຈົ້າກຳນາຍເວນທັງຫຼາຍ ເຈົ້າຂອງຂ້າພະເຈົ້າທັງຫຼາຍ ມາມີນາມຊື່ວ່າ ຄືພໍ່ມີ ໂພຍາ ຕາຍາຍ ອາວະຫາ ຜົວແລະເມຍ ລູກເມຍລູກຊາຍ ນ້ອງເມຍນ້ອງຊາຍ ສ່ຽວສະຫາຍ ແລະສັບພະສັດທັງຫຼາຍ ອັນທີ່ໄດ້ມໍລະນາພາບໄປກ່ອນແລ້ວນັ້ນ ຫຼອນວ່າ ເປັນສຸຂາເວທະນາ ສາມຕໍ່ເດດ ຕົ້ນທີໜຶ່ງ ອຸທິດໃຫ້ພໍ່ດິນ ຕົ້ນທີສອງ ອຸທິດໃຫ້ແມ່ອາທິນ ແລະຕົ້ນທີສາມ ອຸທິດໃຫ້ທ້າວວັນ ຂໍໃຫ້ຮອດໃຫ້ເຖິງຕົວແທນ ພະນ້ອຍຊື່ວ່ານາງບົວ ຂໍໃຫ້ຮອດໃຫ້ສາມ ອາ ຊຸມຊົນດ້ວຍ ຕະຫຼອດການນານເທີ້ນ. ສາທຸ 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 ພຸດໂທ ອະນຸໂມທາມິ. ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຍະໂສ ມະນີ ໂຊຕິ ລະໂສ ຍະຖາ ວິວາທະນຕຸ ສັບພະໂລໂກ ວິນັສສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ວັດທັນຕິ ອາຍຸ ວັນໂນ ສຸຂະ ຕິດຖິຕາ ຕິພະລັງ ຫິຕາຍະ ສັດຈະນະສຸ ໂອ້ ບ່າວຈັນ Channel ລັນຄ້ອງພີ່ນ້ອງ. ໂອເຄ ຮຽບຮ້ອຍບາດນີ້. ເຂົ້າຂ້ອຍບໍ່ມີ. ເດ້ນີ້ ເອົາ ເອີ ນີ້ເດ້ ໄປນຳກັນນີ້ ໄປ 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 ເອົາຜູ້ລະກ້ອນ. ເຂົ້າອັນ ເຂົ້າບູຊາ ເຂົ້າບູຊາ. ໄດ້ດອກ ສະບາຍດີກ່ອນໄປ ສະບາຍດີກ່ອນ. ສະບາຍດີ. ເອົາເຂົ້າ ເອົາເຂົ້າ ເອົາຜູ້ລະປັ້ນ ເອົາ ຜູ້ລະປັ້ນ ຜູ້ລະປັ້ນ. ນົບມື ເອົາເຂົ້າໄປນົບມື. ເອີ ຍາຍຕາມເພິ່ນຍ່າງພຸ້ນແຫຼະ. ເອີ ຕາມຮີດຄອງເອົາໂກ. ບໍ່ແມ່ນກິນເດ້ ເພິ່ນບໍ່ໄດ້ໃຫ້ກິນເດ້. ໂອ້ຍ ເອີ ເຂົ້າກິນໄດ້ຄືກັນເດ້. ເອີ ໄປ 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 ມາລູກ ມາ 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 ມາ. ແຕ່ວ່າບໍ່ໃຫ້ຊ້າໄດ໋. ເອີ ໄດ້ສອງສາມຄົນກໍໄດ້ລະ ຖ້າພໍ ເອີ ແລ້ວດຽວກິນແລ້ວກັນດອກ ເອົາຢ່າລາເດີພີ່ນ້ອງເຮົາເນາະ. ເອີ ໃຜຢາກວ່າ ຢາກວ່າ ຢາກເວົ້າ ຢາກວ່າ ເອີ ໄປ ແຕ່ວ່າເຮົາບໍ່ໄດ້ລົງກະ ຄື ອັນນີ້ເພິ່ນເອີ້ນຕິດເຂົ້າບູຊາ ແຕ່ບໍ່ຮູ້ວ່າຝັ່ງໄທເພິ່ນເອີ້ນຫຍັງເນາະ. ເຂົ້າບູຊາຄືກັນ ແມ່ນບໍ່? ຕິຄິດເອງ. ເອີ ແຕ່ວ່າແບບນີ້ແຫຼະພີ່ນ້ອງເອີຍ ແຕ່ບໍ່ຮູ້ວ່າຄັ້ງພຸດທະການນີ້ມີຫຼືບໍ່ ແຕ່ວ່ານີ້ເພິ່ນກະພາກັນເຮັດຊີ້ແຫຼະຢູ່ວັດ. ພາທີມງານມາຕິດໝ່ອງເລັກໝ່ອງນ້ອຍ ອັນລະໜ້ອຍລະໜ້ອຍໄປເດີ ອັນລະໜ້ອຍລະໜ້ອຍໄປ. ໂດຍ ສະບາຍດີເດີ. ບຸນຍັງບໍ່ເຕັມລົດ ມາເອົາບຸນອີກກ່ອນ. ລົ້ນ ລົ້ນ ລົ້ນ. ໂທ້ ພີ່ນ້ອງເອີຍ ທີ່ແຫຼະ ຍ້າຍໄປ ໄປລັດຄິວໂລດກໍໄດ້ ໄປ ໄປເລີຍໂລດກໍໄດ້. ໃສ່ກໍໄດ້. ເອົາເອງເນາະ. ເອີ ຕິດໄປໂລດ. ຕິດໄປ ພີ່ນ້ອງເນາະ. ຕິດບໍ່? ຢູ່ພຸ້ນກໍຕິດກັນເນາະ. ໂອເຄ ມີບໍ່ແບບນີ້? ຕິດແລ້ວກໍກິນເລີຍ ມີບໍ່? ບໍ່ມີ ບໍ່ມີ. ຕົວນີ້ບໍ່ມີ. ສະບາຍດີ. ເອີ ຕົວນີ້ບໍ່ມີ. ຕິດຢູ່ບ້ານເຂົາ. ເກັບເອົາເມືອລ້ຽງໄກ່ກັບໄກ່ແພໄດ້ເພິ່ນວ່າ. ລູກດົກ. ໂດຍ ໂດຍ. ໄປ ພີ່ນ້ອງເອີຍ ໄປ ໄປ ໄປ. ບັນຍາກາດຕອນເຊົ້າໆ ພີ່ນ້ອງເອີຍ ໃນຮອບຫຼາຍເດືອນ ປີໜຶ່ງພຸ້ນແຫຼະ ເພິ່ນຊິໄດ້ມາໃສ່ບາດເນາະ. ອັນນີ້ກໍກຸຕິເພິ່ນຫາກໍເຮັດແລ້ວ ເອົາໄວ້ຕ້ອນຮັບ ເອົາໄວ້ຕ້ອນຮັບພະສົງອົງເຈົ້າມາແຕ່ເມືອງອື່ນແຂວງອື່ນນະ ມາພັກຢູ່ນີ້. ແມ່ນ ຖ້າວ່າພະມາແຫຼະ ທາງພຸ້ນເຕັມເດ້ ກໍມາພັກຢູ່ນີ້ ປະມານນີ້ພີ່ນ້ອງເນາະ. ຈັກຢູ່ໃສ? ກະວ່າ ສະເໝີພີ່ນ້ອງເຮົາເນາະ ກະບໍ່ຫຼາຍດອກ ຕານາ ອະທິນນາ ກາເມ ມຸສາ ເກລະເມ ເຮົາລົງມາທຳບຸນແຕ່ລະອັນ ມັນໄດ້ຕອນໃດ ເປັນບຸນກັບການບຸນສຸພາບນີ້ ຕອນເວລາພີ່ນ້ອງເຮົາເນາະ ລຳດັບຂຶ້ນມາ ມາເວົ້າຊື່ເນາະ ພີ່ນ້ອງເອີຍ ມາ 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 ມາ. ຮຽບຮ້ອຍ ພີ່ນ້ອງ ສຳເລັດເສັດສິ້ນບາດນີ້ເນາະ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໂທ້ ໄປທາງໃດຕໍ່? ຮະ? ໄປທາງໃດຕໍ່ເນາະ? ຈັກ ຕະເວນທຳບຸນບໍ່ມື້ນີ້? ປະມານນັ້ນແຫຼະ ຊິໄປນຳນີ້ ໄປ ໄປ. ໂອ້ຍ ສະບາຍດີເຈົ້າ ສະບາຍດີ ສະບາຍດີເດີ. ແຈ້ງໃນກຸ່ມເຊົ້ານີ້ຄືຕົກອົກຕົກໃຈເບິດ ຂ້ອຍກໍ ຄົນລະສີກັນແລ້ວນະ. ຮະ? ບໍ່ມີອາລົມປານໃດເດ້ ບ່າວຈັນ ເວົ້າຕາມຕົງ. ໂອ້ ຢູ່ ສຸດລະ ສຸດລະ ຄິດວ່າຊີວິດກໍບໍ່ວິດ. ສອງຊ່ອງໄປເບິດເລີຍ. ຈັກຊິເຮັດແນວໃດ ແບບນີ້ປິວແລ້ວບໍ່ ຫຼືວ່າ ມັນບໍ່ແມ່ນປິວ ກໍປິດໂຄສະນາຄືກັນຫັ້ນແຫຼະ ອັນດຽວກັນນະ ທຸກຢ່າງເລີຍ ແບບດຽວກັນ. ຈັກຊິເຮັດແນວໃດ. ບ່າວນົງຍັງຢ້ານຢູ່. ສະບາຍດີເດີ ບ່າວເຜິ້ງເດີ. ສອງດຽວ ຈັກຊິເຮັດແນວໃດແຫຼະເນາະ. ປິວຢູ່ບໍ່ລູກພີ່? ປິວແລ້ວເດ້ ບ່າວເຜິ້ງເອີຍ. ຄືວ່າເປັນນຳບ່າວເຜິ້ງ ຈັກລາວເຮັດ ແຂ້ວຫຼຸດເດ້. ແຂ້ວລາວເຫ່ຍ ຫຼັງຄາໃສ່ລາວອີກເປັນຫຍັງເນາະ. ບໍ່ ຕັ້ງ ເຮົາກໍບໍ່ຮູ້ວ່າ ໃຫ້ນ້ອງເມກໄລ່ລົບຄລິບເດັກນ້ອຍຢູ່ ແຕ່ວ່າມັນກໍຍັງບໍ່ເບິດ ແລະເຮົາກໍບໍ່ສາມາດຮູ້ໄດ້ວ່າມັນຊິຜິດຄລິບໃດຫັ້ນນະ. ມັນຕ້ອງເອົາອອກເບິດ ເອົ້າ ຖ້າສົມມຸດວ່າຕ້ອງເອົາເບິດ ເຮົາກໍຄິດບໍ່ທັນນີ້ແຫຼະ ກໍນັ້ນກໍຊິລົບອອກ ມັນກໍບໍ່ໄຫວຕິ ລົບອອກ 5,000 ກວ່າຄລິບ ຊິລົບອອກເບິດກະຈັກແນວໃດພີ່ນ້ອງເອີຍ ຈັກເວົ້າເນາະ. ຖ້າເຮົາຮູ້ວ່າຄລິບໃດມັນຜິດ ເຮົາໄປລົບ ແມ່ນ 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 ແຕ່ເຮົາບໍ່ສາມາດຮູ້ໄດ້ນະ. ລະປິວແລ້ວເດີພີ່ນ້ອງເອີຍ ຊ່ອງບ່າວຕຽງ ຊ່ອງຫຼັກຊ່ອງໃຫຍ່ເລີຍ ຕຽງທອງ Channel ຄົນຕິດຕາມ 980,000 ປາຍ ໄປແລ້ວພີ່ນ້ອງເນາະ. ພຸ້ນແຫຼະ ອີກ 3 ເດືອນຈັ່ງຊິຫວນກັບມາ ຈັກຊິໄດ້ຫຼືບໍ່. ຟັງເບິ່ງຂອງບ່າວລີ ວ່າຂອງບ່າວລີກໍຍັງຍື່ນໄປຢູ່ ຍັງຕວດສອບຢູ່ ຖ້າວ່າໄດ້ກໍຈັ່ງວ່າກັນ ຖ້າບໍ່ໄດ້ກໍຈັ່ງວ່າ. ຫຼາຍຄລິບຢູ່ແລ້ວບັດ ຈັກຄວາມຊິເວົ້າ ສຳມະປິແຫຼະ ເຮັດໄດ້ຊະ ອາຍຸໄຂເນາະ ເວົ້າງ່າຍເນາະ. ເຮົານີ້ແຫຼະ ຄົນເຮົາກໍຮອດມື້ ເຖິງຄາວ ເຖິງຄາວຊິໄດ້ມາປູກໝູຄືເກົ່າມັ້ງ. ເຮັດໄດ້ຊະ. ເອົາໄປເປັນຄົນສວນນຳແດ່ ຮະ ເອົາຂ້ອຍເປັນຄົນສວນນຳແດ່. ເຮັດຫຍັງເປັນແດ່ເຈົ້ານະ? ຂຸດຂຸມບໍ່? ຫົດນ້ຳກໍໄດ້ຢູ່. ແຂ້ວຊິບໍ່ເຫ່ຍຄ້າງອັນທົ່ງນາບໍ່? ກົ້ມແຮງກໍບໍ່ໄດ້ ໄດ້ຊິຫຼຸດ. ເອົາ ຊະ ມີແຕ່ແນວນັ້ນແຫຼະ ບ່າວຕຽງກະຊິຂໍໂຕຈົບຄລິບໄປພຽງສ່ຳນີ້ກ່ອນ. ມື້ນີ້ກະພາທີມງານມາໃສ່ບາດຢູ່ບ້ານເນາະ ດຽວກະຊິໄປເລາະທຳບຸນ ມື້ອື່ນກະຈັ່ງຊິ ບຸນໃຫຍ່ເດ້ມື້ອື່ນເນາະ. ແມ່ນ ບຸນໃຫຍ່ອີກຄັ້ງໜຶ່ງ ຖວາຍກຸຕິວິຫານເນາະ ຕາມຄຳທີ່ພະພຸດທະເຈົ້າເພິ່ນຕັດສອນໄວ້ ກໍຄືໄດ້ອານິສົງກວ່າເຮົາໃຫ້ທານເປັນຮ້ອຍໆປີ ເພາະວ່າ ທຳກຸຕິວິຫານໃຫ້ພະສົງອົງເຈົ້າມາແຕ່ທິດທັງສີ່ໄດ້ພັກອາໄສຢູ່ນີ້ ໄດ້ບຸນມະຫາສານ. ເພາະສະນັ້ນຜູ້ໃດໄດ້ເຮັດ ຫຼືວ່າບໍ່ຮ່ວມ ຫຼືຈັ່ງໃດກໍໄປອະນຸໂມທະນາບຸນນຳກັນກໍໄດ້ຄືກັນ ພີ່ນ້ອງເອີຍ ໄປອະນຸໂມທະນາສາທຸນຳກັນ ຕອນທີ່ເຮົາຖວາຍເນາະ. ຈັ່ງໃດກໍຊິອົດສາລາກແຂ້ງລາກຂາໄປແຫຼະ ພີ່ນ້ອງ ເຮັດແນວໃດ ທີ່ຈິງບໍ່ມີແຮງ ມັນສຸດລະ ເບິດລະ ບໍ່ມີຫຍັງລະ ຈັກຊິເອົາເງິນມາໃສມາເຕີມນ້ຳມັນລົດແລ້ວບາດ ບໍ່ມີເລີຍນະ ເບິດໄປເບິດສອງຊ່ອງລະ. ຄືເຮົາຕັ້ງ ແມ່ນເຮົາຕັ້ງຊ່ອງໃໝ່ນີ້ກໍແມ່ນຢູ່ ເພື່ອມັນຊິໄດ້ເນາະ ເພື່ອຊິໄດ້ຮັບໄດ້ຫຍັງ ເພື່ອຊິນັ້ນນີ້ ຜ່ານນູ້ນນີ້ນັ້ນ ໂອ້ ຫັ້ນນະ ກໍຈົບລະ ພີ່ນ້ອງເນາະ. ໂຄສະນາກໍບໍ່ປານໃດ. ແມ່ນ. ຊ່ອງໃຫຍ່ໄປມື້ໃດ? ຮະ? ໄປມື້ຄືນນີ້ເລີຍ ມາຮອດແລ້ວກໍໄປນອນບໍ່ຫຼັບເລີຍມື້ຄືນນີ້ ຈົນຮອດ 3 ໂມງເຄິ່ງ. ປານນັ້ນລະ ຈັ່ງວ່າກັນ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສູ້ໄປນຳກັນ. ສະບາຍດີເດີ ພີ່ນ້ອງເດີ.